ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ບ່າວປາຕີຊິມາເຮັດອົບປາໄດເນາະ, ປາໄດອົບເຄື່ອງຫັ້ນເນາະ. ຂັ້ນຕອນທຳອິດກໍເອົາປາໄດຫັ້ນເນາະ ທີ່ຂົ້ວແລ້ວເອົາມາລ້າງນ້ຳທຳຄວາມສະອາດເນາະກ່ອນ. ຫຼັງຈາກນັ້ນເຮົາກໍຕຳເຄື່ອງຫອມເນາະ, ໝາກພິກ ກະທຽມ ສິງໄຄເນາະ ຂ່າ ໃບບັກກູດເນາະ, ຕຳເຂົ້າກັນໃຫ້ລະອຽດເນາະ ພໍ່ແມ່ພີ່ນ້ອງເນາະ. ຫຼັງຈາກຕຳເຂົ້າກັນລະອຽດແລ້ວ ເຮົາກໍມາສັບປາໄດຫັ້ນເນາະ, ຕັດເປັນຕອນພໍດີຄຳເນາະ, ສັບໆໆໆເນາະ ເປັນຕອນພໍດີ. ຫຼັງຈາກນັ້ນເຮົາກໍຄ້າງໝໍ້ເນາະ, ເທນ້ຳມັນພືດລົງໄປເນາະ ພໍ່ແມ່ພີ່ນ້ອງເນາະ, ແລ້ວກໍເອົາເຄື່ອງຫອມທີ່ເຮົາຕຳໄວ້ເນາະ ຕັກລົງໃສ່ໝໍ້ເນາະ ທີ່ເຮົາຄ້າງໄວ້ເນາະ, ຜັດມັນໄປເລື້ອຍໆເນາະ ພໍ່ແມ່ພີ່ນ້ອງເນາະ, ຜັດຈົນກວ່າມັນຊິມີກິ່ນຫອມເນາະ ໃຫ້ມັນອອກເຫຼືອງໆເນາະ, ຜັດໄປເລື້ອຍໆເນາະ ພໍ່ແມ່ພີ່ນ້ອງເນາະ. ຫຼັງຈາກທີ່ເຮົາຜັດເນາະ ເຫຼືອງໄດ້ທີ່ແລ້ວເນາະ, ເຮົາກໍກຽມປາໄດທີ່ເຮົາສັບໄວ້ເນາະ ພໍ່ແມ່ພີ່ນ້ອງເນາະ, ປາໄດທີ່ເຮົາສັບໄວ້ເນາະ ລ້າງລະອຽດແລ້ວ ເຮົາກໍເທລົງໝໍ້ເລີຍເນາະ ພໍ່ແມ່ພີ່ນ້ອງເນາະ, ໝໍ້ທີ່ເຄື່ອງຫອມເຮົາຜັດໄວ້ເນາະ, ເທລົງໄປເລີຍເນາະ ພໍ່ແມ່ພີ່ນ້ອງເນາະ. ເຮົາຈະຄ່ອຍມາປຸງລົດຊາດຕາມທີຫຼັງເນາະ. ຫຼັງຈາກເຮົາເທແລ້ວ ເຮົາຄົນເນາະ, ຄົນໂຄເລໂຄເລເນາະ, ໂຄເລໃຫ້ເຄື່ອງຫອມເຮົາເນາະ ຫຼືວ່າເຄື່ອງອົບເຮົາ ໃຫ້ມັນເຂົ້າເນື້ອເຂົ້າໜັງເນາະ, ໃຫ້ມັນເຂົ້າໃນເນື້ອປາໄດເຮົາເນາະ ທີ່ເຮົາຜັດເນາະ. ຄົນໄປເລື້ອຍໆເນາະ ພໍ່ແມ່ພີ່ນ້ອງເນາະ. ຫຼັງຈາກຄົນໄດ້ທີ່ ຫຼັງຈາກນັ້ນເຮົາກໍຊິຄ້າງໝໍ້ປະໄວ້ເນາະ. ຫຼັງຈາກທີ່ເຮົາຄົນແລ້ວເນາະ ໄດ້ມາເບິ່ງອີກບາດໜຶ່ງເນາະ, ປະໃຫ້ໝໍ້ມັນຟົດເນາະ. ນີ້ກຳລັງເລີ່ມຟົດເນາະ ພໍ່ແມ່ພີ່ນ້ອງເນາະ, ຄົນອີກບາດໜຶ່ງເນາະ. ຫຼັງຈາກນັ້ນກໍມາປຸງເນາະ, ໃສ່ຊອດຫອຍເນາະ ພໍ່ແມ່ພີ່ນ້ອງເນາະ. ຊອດຫອຍ ສິ່ງທີ່ຂາດບໍ່ໄດ້ຄືປາແດກເນາະ, ເທປາແດກລົງໄປເນາະ, ໃສ່ປາແດກລົງໄປໜ້ອຍໜຶ່ງເພື່ອຄວາມຫອມເນາະ ພໍ່ແມ່ພີ່ນ້ອງເນາະ. ແລ້ວກໍທີເດັດຂອງເຮົາກໍຄືຜົງຊູລົດເນາະ, ໃສ່ລົງໄປເລີຍ ພໍ່ແມ່ພີ່ນ້ອງ. ໃສ່ໜ້ອຍແຊບໜ້ອຍ ຄືເພິ່ນວ່າແຫຼະ, ໃສ່ຫຼາຍແຊບຫຼາຍເນາະ. ໃສ່ລົງໄປເລີຍ ສາມບ່ວງພໍເນາະ. ຫຼັງຈາກນັ້ນເຮົາກໍພັກເນາະ, ຄ້າງໝໍ້ປະໄວ້ເນາະ ໃຫ້ມັນຟົດເດືອດໆ. ຫຼັງຈາກເດືອດໄດ້ທີ່ແລ້ວ ເຮົາກໍກຽມໃບກະເພົາຂອງເຮົາເນາະ ໂພະລົງເລີຍເນາະ ພໍ່ແມ່ພີ່ນ້ອງເນາະ. ຄົນໂຄເລໂຄເລເລີຍເນາະ. ຫຼັງຈາກທີ່ມັນສຸກໄດ້ທີ່ແລ້ວ ກຽມຕັກໄປເສີບເນາະ ພໍ່ແມ່ພີ່ນ້ອງເນາະ. ຖືວ່າເມນູຂອງເຮົາກໍເສັດເປັນທີ່ຮຽບຮ້ອຍເນາະ ພໍ່ແມ່ພີ່ນ້ອງ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມບ່າວປາຕີເດີ ເພື່ອເປັນກຳລັງໃຈເຮັດຄລິບໃໝ່ໆ.